ຫັງອິນຊີສັງວອນ ຕອນທີ 4 ເນາະ. ພິກຂຸນັ້ນ ເມື່ອຈິດເປັນສະມາທິບໍລິສຸດຜ່ອງແຜ້ວ ບໍ່ມີກິເລດ ປາສະຈາກອຸປະກິເລດ ອ່ອນ ຄວນແກ່ການງານ ຕັ້ງໝັ້ນ ບໍ່ຫວັ່ນໄຫວຢ່າງນີ້ ຍ່ອມໂນ້ມນ້ອມຈິດໄປເພື່ອສະແດງລິດ ທານ ບັນລຸອິດທິວິທີຫຼາຍປະການ ຄື ຄົນດຽວເປັນຫຼາຍຄົນກໍໄດ້ ຫຼາຍຄົນເປັນຄົນດຽວກໍໄດ້ ທຳໃຫ້ປາກົດກໍໄດ້ ທຳໃຫ້ຫາຍໄປກໍໄດ້ ທະລຸຊອດຜາກຳແພງພູເຂົາໄປໄດ້ ບໍ່ຕິດຂັດ ເໝືອນໄປໃນທີ່ກວ້າງກໍໄດ້ ຜຸດຂຶ້ນໝຸດລົງໃນແຜ່ນດິນ ເໝືອນໃນນ້ຳກໍໄດ້ ເດີນທາງນ້ຳບໍ່ແຕກ ເໝືອນເດີນທາງແຜ່ນດິນກໍໄດ້ ເຫາະໄປໃນອາກາດເໝືອນນົກກໍໄດ້ ລູບຄຳພະຈັນ ພະອາທິດ ເຊິ່ງມີລົດມີອຸ່ນ ເຊິ່ງມີລົດມີອານຸພາບ ມາກດ້ວຍຜາມືກໍໄດ້ ໃຊ້ອຳນາດທາງກາຍໄປຕະຫຼອດພົມມະໂລກກໍໄດ້. ມະຫາບໍພິດ ປຽບເໝືອນຂ້າຊ່າງໝໍ້ ຫຼື ລູກມືຂອງຊ່າງໝໍ້ຜູ້ສະຫຼາດ ເມື່ອນວດຄັ້ນດິນດີແລ້ວ ຕ້ອງການພາຊະນະຊະນິດໃດໆ ເພິ່ງທຳພາຊະນະຊະນິດນັ້ນໆໃຫ້ສຳເລັດໄດ້. ອີກຢ່າງໜຶ່ງ ປຽບເໝືອນຊ່າງງາ ຫຼື ລູກມືຊ່າງງາຜູ້ສະຫຼາດ ເມື່ອແຕ່ງງາດີແລ້ວ ຕ້ອງການເຄື່ອງງາຊະນິດໃດໆ ເພິ່ງທຳເຄື່ອງງາຊະນິດນັ້ນໆໃຫ້ສຳເລັດໄດ້. ອີກຢ່າງໜຶ່ງ ປຽບເໝືອນຊ່າງຄຳ ຫຼື ລູກມືຊ່າງຄຳຜູ້ສະຫຼາດ ເມື່ອຫຼອມຄຳດີແລ້ວ ຕ້ອງການຄຳຮູບປະພັນຊະນິດໃດໆ ເພິ່ງທຳຄຳຊະນິດນັ້ນໆໃຫ້ສຳເລັດໄດ້ສັນໃດ. ພິກຂຸກໍສັນນັ້ນແລ ເມື່ອຈິດເປັນສະມາທິບໍລິສຸດຜ່ອງແຜ້ວ ບໍ່ມີກິເລດ ປາສະຈາກອຸປະກິເລດ ອ່ອນ ຄວນແກ່ການງານ ຕັ້ງໝັ້ນ ບໍ່ຫວັ່ນໄຫວຢ່າງນີ້ ຍ່ອມໂນ້ມຈິດໄປເພື່ອສະແດງລິດ ທານ ບັນລຸອິດທິວິທີຫຼາຍປະການ ຄື ຄົນດຽວເປັນຫຼາຍຄົນໄດ້ ຫຼາຍຄົນເປັນຄົນດຽວກໍໄດ້ ທຳໃຫ້ປາກົດກໍໄດ້ ທຳໃຫ້ຫາຍໄປກໍໄດ້ ທະລຸຊອດຜາກຳແພງພູເຂົາໄປໄດ້ ບໍ່ຕິດຂັດ ເໝືອນໄປໃນທີ່ວ່າງກໍໄດ້ ຜຸດຂຶ້ນໝຸດລົງໃນແຜ່ນດິນ ເໝືອນໃນນ້ຳກໍໄດ້ ເດີນບົນນ້ຳບໍ່ແຕກ ເໝືອນເດີນບົນແຜ່ນດິນກໍໄດ້ ເຫາະໄປໃນອາກາດເໝືອນນົກກໍໄດ້ ລູບຄຳພະຈັນພະອາທິດ ເຊິ່ງມີລິດມີອານຸພາບມາກດ້ວຍຜາມືກໍໄດ້ ໃຊ້ອຳນາດທາງກາຍໄປຕະຫຼອດພົມມະໂລກກໍໄດ້. ມະຫາບໍພິດ ນີ້ແຫຼະສາມັນຍະຜົນທີ່ເຫັນປະຈັກທັງດີຍິ່ງກວ່າ ທັງປະນີດກວ່າສາມັນຍະຜົນທີ່ເຫັນປະຈັກຂໍ້ກ່ອນໆ. ພິກຂຸນັ້ນເມື່ອຈິດເປັນສະມາທິບໍລິສຸດຜ່ອງແຜ້ວ ບໍ່ມີກິເລດ ປາສະຈາກອຸປະກິເລດອ່ອນ ຄວນແກ່ການງານ ຕັ້ງໝັ້ນ ບໍ່ຫວັ່ນໄຫວຢ່າງນີ້ ຍ່ອມໂນ້ມນ້ອມຈິດໄປເພື່ອທິບພະໂສດ. ທ່ານຍ່ອມໄດ້ຍິນສຽງສອງຊະນິດ ຄືສຽງທິບ ແລະ ສຽງມະນຸດ ທັງທີ່ຢູ່ໄກ ແລະ ໃກ້ ດ້ວຍທິບພະໂສດອັນບໍລິສຸດ. ລວງໂສດຂອງມະນຸດ. ມະຫາບໍພິດ ປຽບເໝືອນບຸລຸດເດີນທາງໄກ ເຂົາຈະເພິ່ງໄດ້ຍິນສຽງກ່ອນ ເຂົາຈະໄດ້ຍິນສຽງກອງແດ່ ສຽງຕະໂພນແດ່ ສຽງສັງແດ່ ສຽງບັນເດາະແດ່ ສຽງປຶງມາງແດ່ ເຂົາຈະເພິ່ງເຂົ້າໃຈວ່າສຽງກອງດັ່ງນີ້ແດ່ ສຽງຕະໂພນດັ່ງນີ້ແດ່ ສຽງສັງດັ່ງນີ້ແດ່ ສຽງບັນເດາະດັ່ງນີ້ແດ່ ສຽງປຶງມາງດັ່ງນີ້ແດ່ ສັນໃດ ພິກຂຸກໍສັນນັ້ນແລ. ເມື່ອຈິດເປັນສະມາທິບໍລິສຸດຜ່ອງແຜ້ວ ບໍ່ມີກິເລດ ປາສະຈາກອຸປະກິເລດອ່ອນ ຄວນແກ່ການງານ ຕັ້ງໝັ້ນບໍ່ຫວັ່ນໄຫວຢ່າງນີ້ ຍ່ອມໂນ້ມນ້ອມຈິດໄປເພື່ອທິບພະໂສດ. ທ່ານຍ່ອມໄດ້ຍິນສຽງສອງຊະນິດ ຄືສຽງທິບ ແລະ ສຽງມະນຸດ ທັງທີ່ຢູ່ໄກ ແລະ ຢູ່ໃກ້ ດ້ວຍທິບພະໂສດອັນບໍລິສຸດ. ລວງໂສດຂອງມະນຸດ. ມະຫາບໍພິດ ນີ້ແຫຼະສາມັນຍະຜົນທີ່ເຫັນປະຈັກ ທັງດີຍິ່ງກວ່າ ທັງປະນີດກວ່າສາມັນຍະຜົນທີ່ເຫັນປະຈັກຂໍ້ກ່ອນໆ. ພິກຂຸນັ້ນ ເມື່ອຈິດເປັນສະມາທິບໍລິສຸດຜ່ອງແຜ້ວ ບໍ່ມີກິເລດ ປາສະຈາກອຸປະກິເລດອ່ອນ ຄວນແກ່ການງານ ຕັ້ງໝັ້ນ ບໍ່ຫວັ່ນໄຫວຢ່າງນີ້ ຍ່ອມໂນ້ມນ້ອມໄປເພື່ອຈະຕຸປະລິຍະຍານ ເພື່ອເຈໂຕປະລິຍະຍານ. ທ່ານກຳນົດຮູ້ໃຈຂອງສັດອື່ນ ຂອງບຸກຄົນອື່ນ ດ້ວຍໃຈ ຄືຈິດມີລາຄະ ກໍຮູ້ວ່າຈິດມີລາຄະ ຫຼື ຈິດປາສະຈາກລາຄະ ກໍຮູ້ວ່າຈິດປາສະຈາກລາຄະ. ຈິດມີໂທສະ ກໍຮູ້ວ່າຈິດມີໂທສະ ຫຼື ຈິດປາສະຈາກໂທສະ ກໍຮູ້ວ່າຈິດປາສະຈາກໂທສະ. ຈິດມີໂມຫະ ກໍຮູ້ວ່າຈິດມີໂມຫະ ຫຼື ຈິດປາສະຈາກໂມຫະ ກໍຮູ້ວ່າຈິດປາສະຈາກໂມຫະ. ຈິດຫຸດຫູ່ ກໍຮູ້ວ່າຈິດຫຸດຫູ່ ຫຼື ຈິດຟຸ້ງຊ່ານ ກໍຮູ້ວ່າຈິດຟຸ້ງຊ່ານ. ຈິດເປັນມະຫະລະຄະຕະ ຂຸ່ນມົວ ກໍຮູ້ວ່າຈິດເປັນມະຫະລະຄະຕະ ຫຼື ຈິດບໍ່ເປັນມະຫະລະຄະຕະ ກໍຮູ້ວ່າຈິດບໍ່ເປັນມະຫະລະຄະຕະ. ຈິດມີຈິດອື່ນຍິ່ງກວ່າ ກໍຮູ້ວ່າຈິດມີຈິດອື່ນຍິ່ງກວ່າ ຫຼື ຈິດບໍ່ມີຈິດອື່ນຍິ່ງກວ່າ ກໍຮູ້ວ່າຈິດບໍ່ມີຈິດອື່ນຍິ່ງກວ່າ. ຈິດເປັນສະມາທິ ກໍຮູ້ວ່າຈິດເປັນສະມາທິ. ຈິດບໍ່ເປັນສະມາທິ ກໍຮູ້ວ່າຈິດບໍ່ເປັນສະມາທິ. ຈິດຫຼຸດພົ້ນ ກໍຮູ້ວ່າຈິດຫຼຸດພົ້ນ. ຈິດຫຼຸດ ບໍ່ຫຼຸດພົ້ນ ກໍຮູ້ວ່າຈິດບໍ່ຫຼຸດພົ້ນ. ເນາະ ອັນນີ້ເວົ້າເລື່ອງສາມັນ ເວົ້າອິນຊີ ອິນຊີຕອນທີ 4 ເນາະ ຢູ່ໃນພະຄູ່ມືພະວິໄນ.